ມື້ນີ້ເຮົາມາກິນຫອຍ ຄັນປາບໍ່ກິນຫອຍຊິກິນຫຍັງ? ຕ້ອງຊີມຫອຍ ຮະ ວິທີກິນຫອຍນີ້ຖືກຕ້ອງ ເຮົາຕ້ອງເອົາລີ້ນເລຍ. ເຈົ້າ ມື້ນີ້ເຮົາຊິໄປສີຫອມ ໄປເບິ່ງຮ້ານ ກິນຫອຍ ນ້ອງສາວ ນ້ອງສາວຂາຍຫອຍ ຕຸ້ຍ ອ້າຍຢາກຫອຍ ໄປຊີມຫອຍ ຊີມຫອຍເດີ ຊີມຫອຍເນາະ ຄວາມ ໂອ້ ຈະຫັນມາກີ້ ໂອ້ ຈະຫັນມາ ໜ້າບາດແຜໃຈ ເຮົາມາຍ່າງເລາະສີຫອມຊິຕີ້ຍາມແລງມື້ນີ້ ນີ້ຄືສີຫອມວຽງຈັນ ໜ້າຕາໃໝ່ຂອງປະເທດລາວເຮົາ ນະຄອນຫຼວງວຽງຈັນ ນີ້ເບິ່ງ ຖ້າວ່າຄົນຝຣັ່ງຍັງຄິດວ່າບ້ານເຮົາຍັງຢູ່ໃນຍຸກ 75 ຍຸກພົດກໍ່ໃໝ່ນະ ເບິ່ງໃໝ່ເດີ ຄິດຜິດ. ຮຽບຮ້ອຍ ສາວງາມໆ ສາວງາມ ກິນຫອຍກະແຊບ. ຮ້ານໃດມີຫອຍປີ້ງ ຫອຍນາງລົມແຊບໆ ໄປກິນ ແຂກ ກິນສະເຕັກແຂກ ສະເຕັກແຂກ ໂອ້ ບໍ່ປານໃດເວີຍ ຂໍກິນ. ເຈີແລ້ວ ເຈີແລ້ວ ເຈີພວກເອເຄບູມແລ້ວ ເຈີພວກເອເຄບູມແລ້ວ. ຜູ້ສາວກໍໄດ້ ສາວ ກິນຫຍັງບໍ່ອ້າຍລ້ຽງນີ້? ກິນຫອຍບໍ່ສາວ? ກິນຫອຍບໍ່ອ້າຍລ້ຽງນີ້ສາວ? ສາວກິນຫອຍຫວາ? ອ້າຍຊິລ້ຽງຢູ່ນີ້ນະ. ເອົາຈັກໂຕຜູ້ສາວ ຈັກໂຕ? ສາວໂຕນີ້ ກຳມະ ກອນ ກຳມະກອນ. ນ້ອງຊາຍ ອ້າຍຢາກກິນຫອຍ. ອ້າຍມັກແບບຫອຍແບບເລຍກ່ອນກິນ ຫຼືວ່າກິນກ່ອນເລຍ? ເຈົ້າເຄີຍເລຍຢູ່ຫວາ? ນີ້ເດ້ ຖາມດູ. ອ້າຍມັກຫອຍນົວໆ ນີ້ມີບໍ່? ໄດ້ ໄດ້ ໄດ້. ໄອ້ໝໍນີ້ມັນເຄີຍເລຍບໍ່? ຖາມດູ. ອ້າຍມັກຫອຍນົວ. ນີ້ເລື່ອງຫອຍໄວ້ໃຈຜູ້ນີ້. ຈັ່ງໃດເລື່ອງຫອຍໄວ້ໃຈຄົນນີ້ຫວາ? ເອເຄບູມ ມັກນົວ ສະໄລນົວໄດ້ເບິດ. ໄດ້ບໍ່? ຮັບວົງດົນຕີໃຫຍ່ໄດ້ບໍ່? ຮັບໄດ້ບໍ່? ມີປັກສຽບບໍ່ລະ? ໃສ່ຫົວໜ້າ ຫົວໜ້າລີ້. ອັນນີ້ຂອງດີມີໜ້ອຍເດີ ເອົາໄວ້ໃຫ້ ລຳໂພງມີຮຽບຮ້ອຍ ເອົາໄວ້ ນີ້ໆໆ ເອົາໄວ້ໃຫ້ຄົນລະ ໄດ້ຄົນລະໂຕເດີ ເພາະວ່າມັນມີໜ້ອຍ ມັນໄດ້ໜ້ອຍ. ອ້າຍມັກໂຕມີເກີມໆ ຫຼາຍໆ ນະ ໂອ້ຍ ໂຕມັນນົວໆ ເກີມໆ ມັນມີກຸຍໆ ນະ. ເຫັນລະ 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 ໂອ້ຍ ເກີມຫຼາຍ ເກີມ. ເອົາເຊວ ເຊວ ອັນນ່າ ເຊວນີ້ສອງໂຕເດີ ໂຕນີ້ຂໍດິບຫ້າໂຕເດີ. ອັນນີ້ໃຫ້ດິບຫ້າໂຕ ຂໍດິບຫ້າໂຕ. ເຊວ ມີໄຊນ້ອຍກັບໄຊໃຫຍ່. ຮະ ເອົາຕົວໃດ? ໂອ້ ຊິມັກນ້ອຍຫວາ ອ້າຍມັກໃຫຍ່ແທ້. ອ້າຍເຮົານີ້ ມັກເດັກນ້ອຍ ມັກເດັກໃຫຍ່ເນາະ. ໄອ້ປີເຮົາມື່ນກັບຝຣັ່ງແລ້ວ ລາວຊິໄປຣີວິວຢູ່ອັນນ່າ ຝຣັ່ງວ່າຕ້ອງມາກິນຫອຍຢູ່ນີ້. ຊິພາໄປມຸດໃຫ້ເບິ່ງນະ ຊິຖ່າຍໃຫ້ SK ລົງ. ຮະ ໄປສວນຫອຍງົວ ໄປສວນຫອຍ ໄປ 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 ໄປ. ທີ່ໃດກໍເຫັນ ໝໍນີ້ນີ້ນະ ເລຍຫອຍນີ້ ເຫັນແລ້ວ ເຫັນຄລິບເທື່ອໜຶ່ງແລ້ວ ເລຍຫອຍ ລອງເລຍໃຫ້ເບິ່ງອີກບາດໜຶ່ງ. ດີບໍ່ ດັອກເຕີ? ຂໍຄລິບເລຍຫອຍອີກບາດໜຶ່ງ. ມັນຕ້ອງມີຫອຍນຳເດ້ ມັນຕ້ອງມີຫອຍນຳເດ້. ຂ້ອຍເຫັນເຈົ້າເລຍຫອຍເທື່ອໜຶ່ງແລ້ວ. ແມ່ນໆ ມັນຕ້ອງມີຫອຍເດ້. ນີ້ ເອເຄບູມ ເລຍຫອຍ ໃຫ້ຄົນຝຣັ່ງກິນຫອຍກ່ອນຊະ. ຄົນລະແນວເດ້. ໃສ່ນີ້ໄດ້ແມ່ ໃສ່ໂຕ່ງໃສ່ແມ່ ໂຕ່ງແມ່. ໂອ້ຍ ໄປກິນຍັງໄງເພື່ອນ? ໂຕ່ງແມ່. ນີ້ແຫຼະກິນຫອຍ ກິນຫອຍ. ຈັ່ງຊັ້ນຕົວະ ກິນຫອຍນະ. ເຫັນລິ້ວ ເຂົາບໍ່ມາເດ້. ເຂົາບໍ່ມາ ແລ້ວເຂົາບໍ່ຊື້ ເຂົາບໍ່ມາ. ເອົາເດີ ນີ້ເດີ. ແຊບເລີຍ ໂອເຄເລີຍ. ຮ້ານອາຫານ ໄດ້ຢູ່ ເນາະ. ແຂກໄດ້ຕິຜູ້ນີ້ນະ. ເມື່ອວານນີ້ເຮົາລົງໄປຈັ່ງໃດຊັ້ນນະ? ສົດຢູ່ບໍ່ ຫອຍສົດຢູ່ບໍ່? ຮູ້ສຶກວ່າຫອຍນີ້ມັນຈະສົດ ຄ້າຍໆ ເອົາຂຶ້ນມາຈາກທະເລໃໝ່ໆ ເລີຍ. ໂອ້ ຮ້ານນີ້ຕ້ອງຮ້ານ ເອົາມາຈາກຮ້ານໃດຫອຍນີ້? ເກາະສະເໝັດ. ເກາະສະເໝັດຫວາ? ກິນແລ້ວເສັດ. ມັນຄ້າຍໆ ສົດໆ ເລີຍນີ້. ເອີ ບໍ່ເຊື່ອເດ້. ຕອບ ໄປກໍຊິມາລອງຊີມຫອຍເຊວ. ກ່ອນອື່ນໝົດຄືກະ ດຽວ ນ້ຳກະທ່ອມຜິດກົດໝາຍບໍ່ວະ? ນ້ຳຕົ້ມ ນ້ຳຕົ້ມ ນ້ຳຕົ້ມເດີ ຕົ້ມໃບສີດາ. ເບິ່ງມາໂອ້ຍ ກິນຫອຍມັນຕ້ອງຄູ່ກັບເບຍລາວນີ້. ເພິ່ນບໍ່ພາເອົານະ ຖ້າໂຄສະນາເບຍລາວມັນບໍ່ຜິດ ໃຫ້ເພິ່ນເອົາກ່ອນ ນີ້ສືບຕໍ່ກ່ອນ. ໂຕນີ້ຫອຍເຊວ ຫອຍເຊວນ້ຳຂອງບ້ານເຮົານີ້ແຫຼະ. ໂອ້ ດື້ມາເດ້ ດື້ມາແລ້ວ. ປາກັນມາກິນຫອຍບໍ່ປາ? ໃຫ້ປາມາກ່ອນ. ປາຢາກຫອຍ ປາ ຢືນກິນ ບັດບິນມາ ບັດບິນມາເຈົ້າ ສະບາຍດີ ບັດບິນມາກູກໍໄປຕົວະ. ເອີ ແມ່ນໆໆ ຂ້ອຍຄືກັນ ບິນມາຂ້ອຍກໍໜີ. ແຊບ ບໍ່ເຄີຍກິນຫອຍແຊບປານນີ້ຈັກເທື່ອ. ໄປພັດທະຍາ ໄປເກາະລ້ານ ຍັງບໍ່ແຊບສ່ຳຢູ່ນະຄອນຫຼວງວຽງຈັນ ສີຫອມ ນີ້. ຄືວ່າຫອຍຕຸ້ຍນະ. ມື້ນີ້ເຮົາມາກິນຫອຍ ຄັນປາບໍ່ກິນຫອຍຊິກິນຫຍັງ? ຕ້ອງຊີມຫອຍ ຮະ ກິນຫອຍ. ໃຜບໍ່ມາກິນຫອຍຮ້ານນີ້ແຫຼະ ບໍ່ມາຮອດນະຄອນຫຼວງ. ວິທີກິນຫອຍນີ້ຖືກຕ້ອງ ເຮົາຕ້ອງເອົາລີ້ນເລຍ. ເອີ ໂຕປະສົບພອນ ນີ້ ຕ້ອງຈັ່ງຊັ້ນ. ເອີ ອັນເນາະ ອັນນີ້ກໍຄືອັນຮ້ານຜູ້ຊາຍຂາຍຫອຍ. ມື້ນີ້ຂາຍຫອຍ ມື້ນີ້ຂາຍຫອຍແມ່ນບໍ່? ຜູ້ສາວມາຊື້ຫອຍ ກໍຂາຍ. ນ້ອງລິຊາ ໜ້າກິນຫອຍຊະອ້າຍບໍ່? ສຽງມ່ວນເນາະ ສຽງມ່ວນໆ ກິນຫອຍນ້ອງເນາະ. ອັນນີ້ນ້ອງເມ ອັນນີ້ນ້ອງເມຕົວະແມ່ນບໍ່? ລິຊາ ລິຊາ ອັນນີ້ລິຊາ ອັນນີ້ລິຊາ. ໂອ້ຍ ລິຊາຍາວບໍ່ແມ່ນ? ຍາວກວ່ານີ້. ເອີ ລິຊາຍາວ ຍາວກວ່ານີ້. ຜູ້ໃດເອົາເມຍມາແລ້ວກໍກັບໄດ້ລະເດີ. ລອງມີແຜນວ່າ ເອີ ຢາກຊື້ລົດ ຫຼືວ່າຢາກໄດ້ ປາ ເວົ້າຈາກໃຈນ້ອງໆ ຕົວແທນນ້ອງໆເດີ ນ້ອງໆນີ້ວ່າຢາກໄດ້ລົດ ແຕ່ວ່າເງິນບໍ່ທັນ ແລ້ວກໍບໍ່ຢາກຜ່ອນອີກ. ແມ່ນມາອຸດໜູນ ຫຼືວ່າມາໄລ່ແຂກ? ແມ່ນມາໄລ່ແຂກ ລາວຊິບອກໄປນະ ອາຢັນມາໄລ່ແຂກເລີຍ. ເອີ ວ່າຢູ່. ເອີ ຄັນຜູ້ສາວຄົນນີ້ນະ ຊື້ໜຶ່ງແຖມໜຶ່ງໂລດເດີ. ໂດຍສະເພາະຊື່ລິຊານີ້ ອັນຕົວແຖມໃຫ້ອ້າຍພອງຈ່າຍ ນີ້ເສຍນ້ອຍຈ່າຍ. ເອີ ຈ່າຍ ຈ່າຍ ໜຶ່ງແຖມໜຶ່ງ ໜຶ່ງແຖມໜຶ່ງ. ແລ້ວຂໍເບິ່ງດູ ໂອເຄ ຂອບໃຈເດີ. ມີຄົນຖາມມາວ່າແມ່ຄ້າໂສດບໍ່ນີ້? ຂຶ້ນກັບຄົນຖາມ ຂຶ້ນກັບຄົນຖາມເດີ ຈຶ່ງຊິຕອບໄດ້. ແມ່ຄ້າໂສດບໍ່ໂສດຂຶ້ນກັບຄົນຖາມເດີ. ຖາມຮູ້ຈັກສະດຸນ ໂອນເອົາເນາະ ດຽວເອົາ QR ມາເດີ. ໂອ້ຍ ເອົາໃຫ້ແທ້ເດ້ນີ້ ເອົາໃຫ້ແທ້ເດ້ນີ້ ໂອນຂອງຂ້ອຍໄດ້ນີ້ນະ. ເປັນ 53 ບາດ. ຂໍເຟສບຸກແດ່. ອັນນີ້ກ່ຽວແອດແລ້ວນີ້ ອັນນີ້ເກັບກົດແລ້ວ ອັນນີ້ເກັບກົດແລ້ວ ດຽວໆໆ ເອົາ ເອົາ ຖາມກ່ອນ ຖາມກ່ອນ ເອົາຊິເມືອແລ້ວ. ດຽວ ສຳພາດເອົາ ຂໍເຟສບຸກ ຂໍເຟສບຸກ ຂໍເຟສບຸກ. ຕິກ ສອນນະພາ ຕິກ ສອນນະພາ ເອົາຄົນໄດ້ບໍ່? ເອົາ ຂ້ອຍຊິໄປຊອກເອົາ ສອນນະພາ ເອົາ. ໂອ້ຍ ພວງເປັນໝູ່ແລ້ວມື້ນີ້ນະ ເບິດ ບໍ່ມີຕິກ ສອນນະພາ. ນີ້ ດຽວ ໃຈເຢັນ ໃຈເຢັນ ດຽວເນັດບໍ່ໄດ້ ຊ້າ ນີ້ຊ້າ ຄົນໃສ ນີ້ໆໆ ເຫັນແລ້ວ ຕິກ ສອນນະພາ ອໍ ຄົນ ເອີ ຄັບນີ້. ໂອ້ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຮະ ໂອ້ຍ ຕາຍແລ້ວ ຮະ ສ່ຳນີ້ແຫຼະ. ຍອມເນາະ ຍອມແລ້ວ ເສຍຍອມແລ້ວ ໄດ້ເຟສບຸກແລ້ວ ໂຜຂຶ້ນມາປຶບ ມີຮູບແຟນເລີຍ.